ກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍສະຫະພັນແມ່ຍິງທະນາຄານພັດທະນາລາວ ສາຂາແຂວງອຸດົມໄຊ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ພຶດສະພານີ້ ໂດຍການເປັນປະທານຂອງທ່ານນາງ ມະນີຈັນ ສຸພອນສີ ປະທານສະຫະພັນແມ່ຍິງໜ່ວຍທະນາຄານພັດທະນາລາວ ສາຂາແຂວງອຸດົມໄຊ. ເຂົ້າຮ່ວມເປັນກຽດມີທ່ານນາງ ບົວທອງ ບັນນະລາດ ຮອງປະທານສະຫະພັນແມ່ຍິງແຂວງ, ມີຄະນະໜ່ວຍພັກ, ອົງການຈັດຕັ້ງມະຫາຊົນ, ແຂກເຊີນ ພ້ອມດ້ວຍສະມາຊິກແມ່ຍິງພາຍໃນໜ່ວຍເຂົ້າຮ່ວມ. ກອງປະຊຸມ ທ່ານນາງ ມະນີຈັນ ສຸພອນສີ ໄດ້ຂຶ້ນລາຍງານ ແລະ ຕີລາຄາການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນຊຸມປີຕໍ່ໜ້າ. ສະຫະພັນແມ່ຍິງໜ່ວຍທະນາຄານພັດທະນາລາວ ສາຂາແຂວງອຸດົມໄຊ ແມ່ນໜ່ວຍເອກະລາດ, ສາຍຕັ້ງຂຶ້ນກັບສະຫະພັນແມ່ຍິງແຂວງ, ສາຍຂວາງແມ່ນຂຶ້ນກັບການຊີ້ນຳນຳພາຂອງຄະນະໜ່ວຍ. ມີພາລະບົດບາດ, ສິດ ແລະ ໜ້າທີ່ໃນການສຶກສາອົບຮົມທາງດ້ານການເມືອງແນວຄິດ ເພື່ອແນໃສ່ສຶກສາອົບຮົມສະມາຊິກໃຫ້ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ປົກປັກຮັກສາ ແລະ ເສີມຂະຫຍາຍໝາກຜົນຂອງການປະຕິວັດລະບອບການເມືອງ, ເສດຖະກິດ, ວັດທະນະທຳສັງຄົມ, ອົງການຈັດຕັ້ງພັກ, ອົງການຈັດຕັ້ງຂອງລັດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ, ປົກປັກຮັກສາສິດຜົນປະໂຫຍດອັນຊອບທຳຂອງພົນລະເມືອງ ເພື່ອຮັບປະກັນຄວາມຍຸຕິທຳ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ປັດຈຸບັນມີສະມາຊິກທັງໝົດ 16 ສະຫາຍ. ຕະຫຼອດໄລຍະ 5 ປີຜ່ານມາ, ທະນາຄານພັດທະນາລາວ ໄດ້ເປັນເຈົ້າການໃນການສຶກສາອົບຮົມທາງດ້ານການເມືອງແນວຄິດແກ່ສະມາຊິກແມ່ຍິງ ດ້ວຍຮູບການຈັດຕັ້ງຄົ້ນຄວ້າຮ່ຳຮຽນເຊື່ອມຊຶມເອກະສານນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ ເຊັ່ນ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ແລະ ມະຕິ 7 ຂອງຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານແມ່ຍິງແຂວງ, ແຜນພັດທະນາເສດຖະກິດສັງຄົມຂອງແຂວງ, ແຜນພັດທະນາແມ່ຍິງຕິດພັນກັບຂະບວນຮັກຊາດ. ຈາກນັ້ນກໍໄດ້ມອບໃບຍົກຍໍໃຫ້ແກ່ສະມາຊິກແມ່ຍິງຜູ້ທີ່ມີຜົນງານດີເດັ່ນໃນການເຄື່ອນໄຫວໄລຍະ 5 ປີຜ່ານມາ ແລະ ມອບໃບຢັ້ງຢືນໜ່ວຍສະຫະພັນແມ່ຍິງ 3 ດີໃຫ້ແກ່ສະຫະພັນແມ່ຍິງໜ່ວຍທະນາຄານພັດທະນາລາວປະຈຳປີ 2018 ຢ່າງສົມກຽດ. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະສະຫະພັນແມ່ຍິງຊຸດໃໝ່ ເຊິ່ງປະກອບມີສາມສະຫາຍ. ກອງປະຊຸມໄດ້ເປັນເອກະສັນກັນເລືອກເອົາທ່ານນາງ ມະນີຈັນ ສຸພອນສີ ເປັນປະທານ, ເລືອກເອົາສະຫາຍ ວຽງມະນີ ບູລະສິນ ເປັນຮອງປະທານ ແລະ ນາງ ໄຊພະຈັນ ສຸພັດທອນ ເປັນຄະນະ, ພ້ອມທັງເລືອກເອົາຄະນະກວດກາຈຳນວນສອງທ່ານ ເພື່ອຊີ້ນຳວຽກງານຮອບດ້ານຂອງສະຫະພັນແມ່ຍິງໜ່ວຍທະນາຄານພັດທະນາລາວ ສາຂາແຂວງອຸດົມໄຊໃນຊຸມປີຕໍ່ໜ້າ ໃຫ້ໄດ້ຮັບຜົນດີຂຶ້ນເທື່ອລະກ້າວ.